ຈີຂອງແທ້ຫັນຢ່າງດຽວ. ຫັນຢ່າງດຽວແລ້ວ. ໂອ້ ຕິດໂຕ ສອດໃສ່. ຮຽບຮ້ອຍ. ໄດ້ບໍ່ຕົວຢ່າງ? ຍັງທັນໄດ້ຕໍ່ເຂົ້າພຸ້ນບາດນີ້. ຍັງ ຊິຕໍ່ເຂົ້າໄດ້ແລ້ວບາດນີ້ ຕ້ອງງັບໄຟລົງກ່ອນແລ້ວ. ໄດ້ຢູ່ ມັນບໍ່ມີຄົນດຶງ ມີແຕ່ຜູ້ໃຫຍ່ເປີດແປັບດຽວ. ໂອ້ ບໍ່ໄດ້ ບໍ່ໄດ້ເລີຍບາດ. ມັນບໍ່ມີຮູ ມັນບໍ່ເຂົ້າຕິ ໄມ້ອັນນັ້ນ ໄມ້ເຊືອກຊັກ. ປາດ ໂອ້ຍ ໄມ້ເຊືອກແຮງໜຽວຫັ້ນແຫຼະ. ແຂງໜຽວ. ໄປບອກຮູມັນກ່ອນ ຈຸດລົດ ຈຸດລົດ. ບ່ອນນີ້ເຂົ້າຄັກຄືຫຍັງນີ້ຕິ? ບາດນີ້ຄືຊິບໍ່ເຫຼືອບາດນີ້. ລິບປານນັ້ນລະຊິບໍ່ເຂົ້ານີ້ກໍບໍ່ວ່າດອກ. ຍັງບໍ່ເຂົ້າອີກບາດນີ້ລະຢ່າ. ແຕ່ບໍ່ມີຮູແລ້ວບໍ່ເຂົ້າເນາະອາຈານເນາະ. ບໍ່ເຂົ້າແລ້ວ. ເອົາແລ້ວ ເປັນຫຍັງຄືກັນ ບໍ່ມີຮູແລ້ວບໍ່ເຂົ້າໂລດ. ຂອງແທ້ ຂອງແທ້ແທ້ບໍ່ຈ່ອຍເອີຍ ຖ້າມີຮູນະເຂົ້າໄດ້. ເຂົ້າບໍ່ບາດນີ້? ຢ່າບອກວ່າຍັງຄືເກົ່າ. ຍັງຄືເກົ່າ. ມັນລ່ວງແລ້ວວະ ເຈົ້າຕອກຮູລະ. ຮະ ແມ່ນບໍ່? ມັນຖືກຮູຢູ່ບໍ່ແຫຼະ? ມັນບໍ່ເຫັນມັນນີ້ແລ້ວ. ໂອ້ ຕິໂຕ. ເອົ້າ ໃນໃສຮູນະ? ບໍ່ຖືກຮູ ບໍ່ຖືກຮູບໍ່? ເດ້ໆໆ ສຸກເຂົ້າເລີຍ ຢູ່ກັນເທິງອີກໜ້ອຍໜຶ່ງ. ຢ້ຽມ ເບິ່ງ ຄືຊິຖືກຢູ່. ຖືກບໍ່? ວ່າຖືກແລ້ວເຮົາວ່າ. ອັນນີ້ຖືກ ໝູນເຂົ້າ ອັນນີ້ ໂອ້ຍ ຖືກຢູ່. ຖືກແລ້ວບັດນີ້ ຕົວນັ້ນບັດນີ້. ຖືກຮຽບຮ້ອຍ ຖືກຮຽບຮ້ອຍ. ເອົາ ຢູ່ຮຽບຮ້ອຍແລ້ວ. ສະວິດໄຟເຮືອນຕຸຈານ. ໂອ້ ໜ້ອຍ ງັບແລ້ວບໍ່ໄຟ? ງັບແລ້ວບໍ່ຕຸຈານ? ມັນຍັງໝໍ້ຕັດໄຟບໍ່ ຫຼືວ່າແນວໃດ? ບໍ່ ໝໍ້ຕັດໄຟແລ້ວມັນຫາກບໍ່ຕັດຊະ. ບໍ່ຕັດ ມັນເຮັດຢູ່ພີ້ກ່ອນ. ອໍ ຫາກມັນບໍ່ໄດ້ເຂົ້າຕົວນີ້ເດ້. ໂອ້ ມັນຊັອດແລ້ວມັນກໍຈັ່ງຕັດດອກວະ. ຊັອດໄປສາຍລົງອັນນີ້ເດ້. ມັນຊັອດແລ້ວມັນຈັ່ງຕັດ ເບິດ. ແລ້ວໄຟແຕ່ຫຼັງນີ້ເບິດແລ້ວ ຈົນດຳເນາະ. ຈົນດຳ ແມ່ນບໍ່ນັ້ນດຳໆນະ? ແມ່ນແຫຼະ. ປາດໂທ້ ຂອງແທ້ ດີເທົ່າບໍ່ໄໝ້ເດ້. ໂອ້ ໄໝ້ແຮງແລ້ວ ເພື່ອຊິມີງົບສ້າງໃໝ່ອີກ ບໍ່ແມ່ນງ່າຍເນາະ ອາຈານເນາະ. ໂອ້ຍ ເຮັດເຮືອນໃໝ່ໃຊ້ງົບຫຼາຍເດ້. ບໍ່ຕ່ຳກວ່າຫຼາຍແສນຢູ່ເດ້. ຫຼາຍຕື້. ທຸກຄົນເພິ່ນສ້າງໄວ້ຕົວນີ້ກໍຍັງຫຼາຍເຕີບແລ້ວເນາະ ຕຸຈານ. ເບິດງົບເທົ່າໃດຕຸຈານສ້າງ? ຮະ? ເບິດງົບເທົ່າໃດສ້າງ? ສ້າງບ້ານ ສ້າງເຮືອນນີ້ນະ. ຈັກປີຊັ້ນບໍ? ແມ່ນ. ເບິດເງິນເທົ່າໃດຫັ້ນນະ? ເບິດງົບເທົ່າໃດ ງົບປະມານ? ກໍບໍ່ຫຼາຍດອກ ຂອງເຮັດແຕ່ເຫິງນັ້ນ. ແຕ່ກີ້ມັນບໍ່ແພງປານໃດເນາະ. ເຄື່ອງຂອງບໍ່ແພງເນາະ. ເຄື່ອງຂອງມັນກໍຖືກ. ຊື້ເຮືອນນີ້ກໍຊື້ເຮືອນເກົ່ານີ້. ໂອ້ ຊື້ເຮືອນເຂົາ. ຊື້ເຮືອນເຂົາແລ້ວກໍ 25,000. 25,000. ເຮືອນອັນນີ້ນະ ເປັນເງິນໄທ. ເປັນເງິນໄທ 25,000. ໂອ້ ບັດນີ້ລະ ໄດ້ຍ້າຍມາປຸກຢູ່ພີ້ ເອົາເຄື່ອງມາບໍ່? ຊື້ມາແຕ່ພຸ້ນໃດ ບ້ານນັ້ນ ອັນນັ້ນພຸ້ນໃດ ບ້ານໜອງແຄນ ບ້ານເຫຼົ່າພຸ້ນໃດ. ອັນເຮືອນອັນນີ້ນະ ມັນມາຊື້ໃນນີ້ໃດ. ຊື້ໄມ້ເກົ່ານີ້ບໍ່? ຊື້ເບິດ ອັນທັງເສົາທັງທີ່ສັງຄົບເບິດນັ້ນແຫຼ້ວ ແລ້ວມາປຸກໃໝ່. ມາແລ້ວກໍ ໂອ້ ສັງກະສີບໍ່ພໍ ແຕ່ກີ້ນະມັນສອງຫ້ອງນີ້ ແຕ່ຫ້ອງນີ້ກັບຫ້ອງນັ້ນ. ໂຕນີ້ນະຕໍ່ໃໝ່ໄດ໋ນີ້ ເຫັນບໍ່ ໄມ້ ບໍ່ທັນແກະເປືອກນີ້ ເປືອກມັນຍັງບໍ່ທັນອອກ. ຍັງຕິດມາຢູ່ນີ້ ທີ່ສອງຫ້ອງມັນແກະໃໝ່. ບໍ່ແມ່ນວ່າແຕ່ສ່ວນນີ້ໄດ໋. ສ່ວນນີ້ຕ່າງຫາກເນາະ. ລຽບຮ້ອຍ ສາກໄມ້ໄວ້ອີກເດ້ ຕູ້ຈານ ແມັບໆຢູ່. ຫື? ຕູ້ຈານສາກໄມ້ ສາກໄມ້ເລື່ອງໄມ້ຫຍັງ? ໄມ້ໃສ່ໂທລະສັບນີ້ແຫຼະ ໄມ້ຮ້ອງເພງ. ຢູ່ ຮ້ອງເພງກໍໄດ້ເດ້. ຕິດໂຕ ຮ້ອນກໍເຮັດແທ້ ມັນຊິຕົກແລ້ວບັດນີ້. ນັ້ນ ໄຟບໍ່ເຂົ້າຊ້ຳ ໄຟບໍ່ເຂົ້າບໍ່ ພັດລົມກໍໄດ້ເດ້. ອໍ ໂຕ ບັນຍາກາດຮ້ອນເຫຼືອເກີນ. ໂຕ ຢູ່ບໍ່ໄດ້ນະ. ໃສ່ນີ້ ຕົວນີ້ແລ້ວກໍໃສ່ຄໍເສື້ອເຂົາ ນີ້ໃສ່ຄໍເສື້ອ. ໂອ້ ເວລາເວົ້າເວລາເນາະ ກະດູດເຂົ້າໄປ ໄປ ຂ້ອຍກໍຖືໄປຢູ່ ໄປບ້ານເມຍຂ້ອຍກໍຖ່າຍເອົາ ຄືກັນນັ້ນລະ ຢູ່ໃນນີ້ ຖ່າຍຄລິບຖ່າຍນີ້ໄປ ສະວິດໃໝ່ບໍ່ໄດ້ຊ້ຳ ໃສ່ກ້ອງໄວ້ເມືອຄືນຫວຽດອີກ. ໄດ້ ຂອງເຈົ້າບໍ່ດີ ຕ້ອງໄດ້ຊື້ເມືອຍັງບໍ່ທັນໃຊ້ຊ້ຳ ມັນຊິເນາະ. ບໍ່ແຫຼະ ຖ້າໃຊ້ພຽງ ອໍ ໂຕ ເວລາແລ້ວ ຖິ້ມລ້າໆ ບາດນີ້ ບໍ່ຖິ້ມລ້າ ລຸກປັ່ນຫຍັງ ໃຊ້ບໍ່ໄດ້ແລ້ວ ລຸກປັ່ນຫຍັງ ຄູຊື້ຫວີ ພີ່ນ້ອງເອີຍ. ຖືວ່າບໍ່ໄດ້ນັ້ນ. ເຈົ້ານີ້ນະ ສາມຢ່າງ ສາມຢ່າງ ແສນໜຶ່ງບໍ່? ແລ້ວກໍໂຕນັ້ນ ໂຕນີ້ກໍໃຊ້ບໍ່ໄດ້ຊ້ຳ ແສນໜຶ່ງບໍ່ໄດ້ສາມອັນ ສາມແນວນະ ພີ່ນ້ອງເອີຍ ບໍ່ແມ່ນທຳມະດາ. ໂຕ ບໍ່ແມ່ນທຳມະດາ. ແຕ່ວ່າຊິໄວ້ນະ ຕໍ່ໄວ້ເນາະ ຕຸຈາເນາະ. ຕໍ່ໄວ້ ຕໍ່ໄວ້ແບບວ່າຢູ່ໃນເຮືອນໃນຊານນີ້ຮຸ່ງຢູ່ ແຕ່ວ່າຢາກຕໍ່ລົງໄປເຮືອນລຸ່ມ. ດອກນີ້ກໍຮຸ່ງນີ້ ຕໍ່ເລີຍເດ້ນີ້ ສຽບເລີຍ ນີ້ເດ້ນີ້ ສຽບເອົາດອກ. ໂອ້ ເຫັນບໍ່? ໂອ້ ດອກນອກ ດອກນີ້ກໍມາເປີດຢູ່ພີ້. ໂອ້ ຂອງແທ້ ຂອງແທ້ ໃຊ້ໄດ້ເບິດຢູ່ດອກ ອັນນີ້ນະຄັບ. ຈະເອົາໄປຄອກງົວພຸ້ນນະ ແລ້ວກໍຈະເອົາໄປທາງເລົ້າພີ້ແດ່. ຫຼາຍບ່ອນໃຊ້ນະ ຕໍ່ຢາຍເບິດ ທາງເລົ້າທາງອັນນີ້. ໂອ້ ອັນພຸ້ນເດ້ ຕຸຈານ ໜອງຊາໄດ້ບໍ່ ໄປບໍ່? ບໍ່ ໂອ້ຍ ເປີດໄວ້ແມງໄມ້ເດ້. ແມງໄມ້ລົງໄປ ປາໃຫຍ່ໄວເດ້. ເປີດໄຟໄວ້ ແຕ່ເກົ່ານະເອົາດອກນີ້ລົງໄປໃສ່ນະ ຫາກພຸ້ນແຫຼະ ຍາມມັນອັນນັ້ນພຸ້ນແຫຼະ ຍາມຝົນກ່ອນ ປາກໍຍັງບໍ່ໄດ້ປ່ອຍຊ້ຳ. ໂອ້ຍ ນ້ຳມີແຫຼະ ພໍປ່ອຍເດ້ ປ່ອຍແລ້ວ ໄປຊື້ເອົາແລ້ວ ບືນ ມັນຈັ່ງໃຫຍ່ ຊື້ເອົາຈັກສອງສາມຖົງ. ໂອ້ ຈັກແສນມາປ່ອຍ ສອງສາມແສນກໍໂອເຄເດ້ເນາະ. ດີແລ້ວນີ້ກໍຊ່ຳຊິກິນ ປານັ້ນ ຫຼາຍເນາະ ເຂົາ ກໍແຫຼະ ຊຸມມັນມາກິນ ໂອ້ຍ ເທົ່າໃດເທື່ອ ໄດ້ເບິດ. ບ່າວໄພໂຍນຂຶ້ນ ໂຍນຂຶ້ນ ລົງໄປຕຶກກໍໄດ້ ຖືວ່າປາຫຼາຍ ຫຼາຍໄດ໋ປາ ສົມຄວນຢູ່ ສົມຄວນ ແບບດຽວກັບໜອງຕູພາຍ ໜອງຕູພາຍກໍມີ ໜອງໃຫຍ່ຫັ້ນນະ. ໃຫຍ່ແລ້ວ ຂຶ້ນມາແລ້ວບໍ່ຈະໄປອັນນັ້ນນະ ຍັງ ມາແລ້ວ ຍັງຢູ່ໃດ໋ ຍັງບໍ່ໄດ້ມາເນາະ ຍັງບໍ່ມາໃດ໋. ໂອ້ ໄປຄັກອີ່ຫຼີ ໄປຄັກອີ່ຫຼີເນາະ. ໄປບໍ່ຢູ່ເນາະ ເບິ່ງເບິດເດືອນນີ້ກໍຊິລົງພຸ້ນແຫຼະ ລົງໄປສາລະວັນສາລະວິນພຸ້ນແຫຼະ. ລົງໄປເອົາຫຍັງຫັ້ນນະ? ໄປຫາຫຼິ້ນ ໄປຫາຫຼິ້ນບໍ່ບັດນີ້? ໂອ້ ຫຼືວ່າໄປຫາຄົນມາຢູ່ເຮືອນນຳອີກ. ຢູ່ບໍ່ເປັນເດ້ຜູ້ດຽວເນາະ ຕຸຈານເນາະ. ເປັນກໍຈຳເປັນ ມັນບໍ່ມີແລ້ວກໍຈຳເປັນ ຢູ່ຜູ້ດຽວກໍຢູ່ໄດ້. ລົງໄປຊິນອນຈັກຄືນນະ ຕຸຈານ? ກະວ່າ ໄປບໍ່ເຫິງດອກ ສອງສາມຄືນກໍມາແລ້ວ ສອງສາມຄືນ. ໂອ້ ສອງສາມຄືນ ແມ່ນໆ ໄປຫຼິ້ນນຳໝູ່ນຳອັນນັ້ນລະ ຫາໝູ່ເອົາ ຄວກເດ້ເນາະ. ລົງໄປພຸ້ນແຫຼະ ເຊ ອັນຫ້ວຍອັນກອງນະ ວ່າຊິໄປຫ້ວຍກອງ. ມີແນວຢາກໄດ້ບໍ່ ຕຸຍານ? ເອີ ກໍມີແນວຢາກໄດ້ແຫຼະ ໄປກໍດີ ໄປ ບໍ່ໄປຫຼິ້ນ ໄປນັ້ນ ເບິ່ງຂອງດີເດ້. ແນວໃດເພິ່ນ ຜູ້ເພິ່ນຢູ່ໄທເດ້ ຈະຢູ່ອຸບົນເດ້ ເພິ່ນໄປໂທມາຫຼິ້ນບໍ່ດຽວນີ້? ຄູ່ມື້ ຜູ້ສາວຫັ້ນໃດ໋. ປາດໂທ້ ໂທມາຫາຄູ່ມື້. ຫາກຈັ່ງຊີ້ໃດ໋. ໃດ ຈັ່ງໃດ? ລາວວ່າ ອັນ ຂ້ອຍກໍຢາກໄດ້ຢູ່ ລາວວ່າຢາກໄດ້ເຈົ້ານັ້ນ ຫາກຢ້ານເຈົ້ານັ້ນເອົາຂ້ອຍບໍ່ໄດ້ ລາວວ່າ. ອ້າວ ເປັນແນວໃດວ່າເອົາບໍ່ໄດ້? ເອົາບໍ່ໄດ້ນຳລູກລາວ. ໂອ້ ລາວບອກແຈ້ງຢູ່ແລ້ວ ລູກລາວນັ້ນມັນກິນແນວບໍ່ແມ່ນຫັ້ນແຫຼະ ລາວວ່າ ຢ້ານເຈົ້າບໍ່ ອັນນັ້ນ ລາວວ່າ. ໂອ້ ຂ້ອຍບໍ່ມັກແລ້ວນັ້ນນະ ອັນນັ້ນແຫຼະ ລາວວ່າ. ຄັນຂ້ອຍເອົາ ຂ້ອຍເອົານະ ຂ້ອຍເອົາໄດ້ ລາວວ່າ ເຈົ້ານະ. ໂອ້ ເອົາໄດ້ເນາະ. ເອົາໄດ້ ລາວວ່າ ແຕ່ວ່າມັນ ຢ້ານເຈົ້າ ມັນຊິຮັບລູກລາວບໍ່ໄດ້. ເອີ ເຈົ້າຊິຢູ່ນຳຂ້ອຍບໍ່ໄດ້ນຳລູກ ລາວວ່າ. ເອົ້າ ຂ້ອຍກໍເລີຍຖາມ ມັນເປັນໄດລູກ ມັນເປັນຈັ່ງຊັ້ນຈັ່ງຊັ້ນແລ້ວ. ໂອ້ຍ ບໍ່ຖືກຂ້ອຍວ່າ ກໍເປັນອັນນັ້ນນະ ຂ້ອຍບໍ່ເອົາຕິ ຢ່າໂລດ ລາວວ່າ. ເຈົ້າກໍປະຕິເສດໂລດແຫຼະເນາະ. ແຕ່ວ່າລູກຂ້ອຍນະ ມັນບໍ່ຟັງຄວາມຂ້ອຍແລ້ວ ລາວວ່າ. ເຈົ້າຊິວ່າແນວໃດ? ມັນຟັງຖ້ອຍຫ້ອຍຄວາມຂ້ອຍນະ ມັນໄຄຢູ່ດອກ ລາວວ່າ. ຂ້ອຍກໍມາຢູ່ພີ້ນັ້ນຫຼາຍປີແລ້ວ ລາວວ່າ. ໂອ້ ໄປຢູ່ໄທຫັ້ນໃດ? ເອີ ກໍເມືອບໍ່ໄດ້ຍ້ອນໂຕນີ້ແຫຼະ ລາວວ່າ. ຍ້ອນເຫດນີ້ເນາະ. ເອີ ຂ້ອຍຝາກເງິນເມືອເອົາເທື່ອລະ 400-500 ລາວວ່າ. ມັນຫິວຫຼາຍ ຂ້ອຍກໍຝາກເມືອໃຫ້ ລາວວ່າ. ໂອ້ ຈັກຊິເຮັດແນວໃດ ລາວວ່າ. ຂ້ອຍກໍໜີຍ້ອນໂຕນີ້ແຫຼະ ຂ້ອຍຊິເມືອ ເມືອນຳໂຕນີ້ແຫຼະ. ເມືອບັດຊິໄປຢູ່ນຳເຈົ້າ ບັດມັນຊິທ່ຽວໄປພໍດີ ຊິຜິດຊິເລວກັນຍ້ອນລູກນີ້ແຫຼະ ຢ່າຊັດ ມັນວ່າ. ມັນກໍຊິຢູ່ໄປນີ້ລະ ຢູ່ໃຜຢູ່ມັນຊະເນາະ. ເອີ ຄຸຍກັນຮັກແພງແລ້ວມາຫຼິ້ນນຳກັນ. ເອີ ມາຫຼິ້ນບໍ່ໄດ້ແລ້ວ ຢູ່ພຸ້ນ ຢູ່ອຸບົນພຸ້ນ ບັດກັບມາບ້ານນັ້ນແຫຼ້ວ ມາຫຼິ້ນນຳກັນ ຮັກແພງກັນ. ຄືກັນກັບຊາວນາງ ຢາກມາຢູ່ ມາຫາຂ້ອຍນັ້ນນະ ອັນໂຕບັດມີຜູ້ບ່າວຢູ່. ໂອ້ ເອີ ຜູ້ບ່າວໂທມາໃສ່ຂ້ອຍພີ້ ເພາະຂ້ອຍຊິຮູ້ຈັກນີ້ໃດ໋ ຕະກີ້ຂ້ອຍກໍບໍ່ໄດ້ຮູ້ດອກ ອັນເລື່ອງຊາວນາງ ຊາວນາງນີ້ໃດ໋. ເອີ ຊາວອັນນັ້ນ ບໍ່ແມ່ນຊາວນາງ ຊາວອັນ ສັ້ນນີ້ນະ ຊາວສັ້ນ. ຊາວສັ້ນນີ້. ໂອ້ ຜູ້ບ່າວລາວຢູ່ອຸບົນ ແລ້ວຜູ້ບ່າວນະໂທມາຫາເຈົ້າ? ບໍ່ແມ່ນຢູ່ອຸບົນ ຢູ່ຫຍັງກໍ ຢູ່ໂຄລາດ. ຜູ້ບ່າວຊາວສັ້ນນີ້ຢູ່ໂຄລາດ ແລ້ວໂທມາຫາເຈົ້າບັດນີ້? ເອີ ແລ້ວໂທມາບັດນີ້ ຄົນໄທເນາະ ມັນຮູ້ຈັກເບີເຮົາ ມັນເຂົ້າເປັນຂໍເປັນເພື່ອນກັບເຮົາ ແລ້ວເຮົາຖາມ ເຈົ້າຢູ່ໃສ? ຢູ່ໂຄລາດ ລາວວ່າ. ໂອ້ ຂ້ອຍລະຢາກຊື້ໄກ່ນຳເຈົ້ານັ້ນຈັກຫ້າຫົກໂຕ ຊິໄປໃຫ້ຊາວສັ້ນ. ເອົ້າ ເຈົ້າປະຖືກອັນນັ້ນແນວໃດກັບຊາວສັ້ນນີ້? ໂອ້ຍ ຂ້ອຍວ່າຊິເອົາຊາວສັ້ນ ຊິໄປຂໍຊາວສັ້ນໃນໄວໆນີ້ວ່າຊັ້ນນະ. ໂອ້ ຢາກຊື້ໄກ່ໃຫ້ລາວຈັກຫ້າຫົກໂຕ. ໂອ້ຍ ຂ້ອຍບໍ່ມີໄກ່ວ່າ. ຄືຊິເຂົາເວົ້າວ່າໄກ່ເຈົ້າຫຼາຍ ຫຼາຍມັນກໍນອນ ມັນຈັບບໍ່ໄດ້ວ່າ. ນະ ມື້ອັນຊາວສັ້ນວ່າຢາກມາແກງໜໍ່ໄມ້ຢູ່ນຳຂ້ອຍນີ້ ກໍໂທຖາມຜູ້ນັ້ນຜູ້ນັ້ນໃຫ້ມາບໍ່. ຄັນຖ້າວ່າຜູ້ນັ້ນວ່າອະນຸຍາດນີ້ກໍບໍ່ມາ ຕ້ອງຂໍ ແຕ່ຜູ້ນັ້ນວ່າໃຫ້ໄປໂລດ. ຫາຕູ້ກ່ອນນີ້ ຂ້ອຍບັດບໍ່ໃຫ້ຊາວສັ້ນມາບາດນີ້. ອ້າວ ງອນແລ້ວບາດນີ້. ໂດຍເລີຍ ຕູ້ກ່ອນງອນ. ງອນຜູ້ສາວ ບໍ່ ຊິບໍ່ໃຫ້ຊາວສັ້ນມານັ້ນບໍ່ແມ່ນຫຍັງດອກ ຢ້ານ ແລະຄືກັນກັບມື້ນັ້ນແຫຼະນີ້ ຂ້ອຍວ່າຊິໄປຂໍຜູ້ສາວແຫຼະ ຂໍຜູ້ສາວມາເຮັດເມຍຂ້ອຍແຫຼະ. ບາດນີ້ແຫຼະຊາວສັ້ນມື້ບຸນບ້ານໂຄກນັ້ນ. ໂອ້ ຊາວສັ້ນແລ້ວວ່າໄປລັດຂ້ອຍຢູ່ຫັ້ນ. ແລ້ວເຂົາເລີຍເຫັນອັນເຂົາລົງສິບນະ ປ່ຽນໃຈ. ເອີ ລົດຜູ້ສາວນັ້ນລະປ່ຽນໃຈບາດນີ້. ໂອ້ ຂ້ອຍເອົາເຈົ້າບໍ່ໄດ້ແລ້ວ ຊາວສັ້ນນັ້ນ ກີດຢູ່ວ່າຊັ້ນນະ. ຊິບຫາຍແລ້ວ ກໍເລີຍ ເລີຍບໍ່ໄດ້ຜູ້ນັ້ນນັ້ນ ຍ້ອນຊາວສັ້ນບາດນີ້ ຂ້ອຍກໍເລີຍ ບາດນີ້ລາວຢາກມາມື້ນັ້ນ ຂ້ອຍກໍບໍ່ໃຫ້ມາ ບໍ່ມາກໍຢ່າ ຂ້ອຍວ່າ. ມາແນວໃດ ມາເຈົ້າມາຫາຂ້ອຍພັດ ຜູ້ສາວອັນຢາກໄດ້ກັບຂ້ອຍນີ້ພັດເລີກກັນຍ້ອນເຈົ້າ. ບໍ່ມາກໍຢ່າ ຂ້ອຍວ່າ ເລີຍບໍ່ໄດ້ມາມື້ນັ້ນ ແຕ່ກີ້ວ່າຊິມາແກງໜໍ່ໄມ້. ເພິ່ນວ່າຂໍອະນຸຍາດນຳຜູ້ບ່າວເພິ່ນຢູ່ອັນນັ້ນ ຢູ່ອັນໂຄລາດພຸ້ນແຫຼ້ວ. ຜູ້ບ່າວຊາວສັ້ນນີ້ຢູ່ໂຄລາດ ດຽວນີ້ນະ ຂ້ອຍຮູ້ຈັກແລ້ວ. ຂ້ອຍຊິຮູ້ຈັກນີ້ມັນໂທມາຫາຂ້ອຍ. ຂ້ອຍນີ້ຜູ້ບ່າວອັນ ນາງສັນ ຂ້ອຍຊິຂໍໄກ່ນຳເຈົ້າ. ເພິ່ນຊິຊື້ເນາະ. ຊິຊື້ເອົາ ໂຕໜຶ່ງເທົ່າໃດ ໄກ່ຊຳການີ້? ຂ້ອຍວ່າໂຕລະ 100 ໂຕລະ 100 ກໍເອົາ ລາວວ່າເອົາຫົກໂຕ 600. ໂອ້. ມັນຈັບບໍ່ໄດ້ບາດນີ້ ຈັບບໍ່ໄດ້ເລີຍ ຢ່າ ມັນກໍດີຫົວ ນັ້ນດອກ. ໂດຍ ໂດຍ ໂດຍ. ບໍ່ແມ່ນຫຍັງດອກ. ສ່ຳນັ້ນເອງ. ແຕ່ເກົ່າລາວມາອັນນັ້ນຢູ່ເດ້ເນາະ ມາກັບບ່າວແດນ. ໃຜ? ຊາວສັນຫັ້ນແຫຼະ ລາວມາເຫັນ ເຫັນລາວເຮັດຢູ່ເຮັດກິນ ໂອ້ ກິນປຸງກິນປາ ກິນອັນນັ້ນກັນ. ມານັ້ນແຫຼະ ຊາວສັນ ແຕ່ລາວບໍ່ທັນໄດ້ມີຜູ້ບ່າວ. ສາວນາງເດ້ ຕຸຈານ? ຫຶ? ສາວນາງເດ້? ສາວນາງມັນບໍ່ມາ ສາວນາງນີ້ກໍດີ ແຕ່ມາເທື່ອດຽວ ຕັ້ງແຕ່ສອງເທື່ອບໍ່ ຫຼື ສອງເທື່ອ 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 ສາວນາງມາກໍເລີຍຢ່າ. ສອງເທື່ອ ມາຫາຕຸຈານ ໄປຫາຕຸພາຍເທື່ອໜຶ່ງ. ໄປຫາຕຸພາຍບັດຕ່າງຄົນຕ່າງອັນນັ້ນນັ້ນນະ.